ໃນວັນທີ 2 ເມສາ 2025 ນີ້, ສະຫາຍພັນເອກ ສອນວິໄລ ປັນຍາສິດ ເລຂາຄະນະພັກຮາກຖານ, ຫົວໜ້າອຳນວຍການໂຮງງານປະສານເຫຼົ້າພາກກາງ ພ້ອມດ້ວຍຄະນະ ໄດ້ນຳເອົາກະຕ່າຂອງຂວັນເຂົ້າອວຍພອນການນຳກອງບັນຊາການປ້ອງກັນຄວາມສະຫງົບແຂວງສະຫວັນນະເຂດ ເນື່ອງໃນໂອກາດວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບປະຊາຊົນລາວຄົບຮອບ 64 ປີ, ວັນທີ 5 ເດືອນເມສາ ປີ 1961 ຫາວັນທີ 5 ເມສາ ປີ 2025. ໃຫ້ກຽດຕ້ອນຮັບຂອງສະຫາຍພັນເອກ ສັງທອງ ສີປະເສີດ ຮອງເລຂາຄະນະພັກ, ຮອງຫົວໜ້າກອງບັນຊາການປ້ອງກັນຄວາມສະຫງົບແຂວງສະຫວັນນະເຂດ ພ້ອມຄະນະ ເຂົ້າຮ່ວມຕ້ອນຮັບຢ່າງອົບອຸ່ນ. ໃນໂອກາດດັ່ງກ່າວ, ສະຫາຍພັນເອກ ສອນວິໄລ ປັນຍາສິດ ໄດ້ສະແດງຄວາມຢ້ຽມຢາມຖາມຂ່າວໄປເຖິງນາຍ ແລະ ພົນຕຳຫຼວດ ເນື່ອງໃນວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບຄົບຮອບ 64 ປີ ທີ່ໝູນວຽນມາຄົບຮອບອີກວາລະໜຶ່ງ, ພ້ອມທັງອວຍພອນໄຊອັນປະເສີດມາຍັງຄະນະພັກຄະນະບັນຊາກອງບັນຊາການປ້ອງກັນຄວາມສະຫງົບແຂວງສະຫວັນນະເຂດ ຕະຫຼອດຮອດນາຍ ແລະ ພົນຕຳຫຼວດ ຈົ່ງມີສຸຂະພາບເຂັ້ມແຂງ, ພ້ອມກັນເຮັດສຳເລັດທຸກໜ້າທີ່ວຽກງານທີ່ພັກລັດມອບໝາຍໃຫ້, ພ້ອມກັນເອົາໃຈໃສ່ປັບປຸງກໍ່ສ້າງກົມກອງ ໃຫ້ເຕີບໃຫຍ່ຂະຫຍາຍຕົວເຂັ້ມແຂງຂຶ້ນໄປເລື້ອຍໆ. ໃນໂອກາດດຽວກັນ, ສະຫາຍພັນເອກ ສັງທອງ ສີປະເສີດ ໄດ້ສະແດງຄວາມຂອບໃຈມາຍັງການນຳໂຮງງານປະສານເຫຼົ້າພາກກາງ, ພ້ອມທັງໃຫ້ຄຳໝັ້ນສັນຍາວ່າ ຈະສືບຕໍ່ເພີ່ມທະວີຮັດແໜ້ນຄວາມສາມັກຄີ ລະຫວ່າງກອງບັນຊາການປ້ອງກັນຄວາມສະຫງົບແຂວງສະຫວັນນະເຂດ ກັບໂຮງງານປະສານເຫຼົ້າພາກກາງໃຫ້ດີຂຶ້ນກວ່າເກົ່າ, ຄຽງບ່າຄຽງໄຫຼ່ປົກປັກຮັກສາຄວາມສະຫງົບສຸກ, ອຳນວຍຄວາມສະດວກ, ປະສານງານກັນຢ່າງແໜ້ນແຟ້ນ, ສາມັກຄີຮັກແພງຊ່ວຍເຫຼືອເຊິ່ງກັນແລະກັນຕະຫຼອດໄປ.